ສະບາຍດີທຸກຄົນ ທັກທາຍສະບາຍດີຍາມແລງໆເນາະທຸກຄົນ. ມື້ນີ້ບັນຍາກາດຊິຮ້ອນໆ ອ້າວໆ ອ້າວຫຼາຍນະພີ່ນ້ອງ. ເປັນຄື ຄິດວ່າຝົນຈະຕົກ ກໍຄິດວ່າເນາະ ແຕ່ເບິ່ງກໍຄືພີ່ນ້ອງ ທາງນັ້ນຕັ້ງເຂົ້າມາແລ້ວພີ່ນ້ອງ ເຫັນບໍ່ ມືດຄຶ້ມມາແລ້ວ ເຫັນບໍ່ພີ່ນ້ອງ. ອາກາດຮ້ອນໄປຊີ້ນະ ແຕ່ລະມື້ມັນບໍ່ເຫຼືອແລ້ວພີ່ນ້ອງເອີຍ ຝົນຕົກ ເລີ່ມມີລົມພັດມາວີໆແລ້ວຕອນນີ້. ເບິ່ງກໍຈະຄືໆແລ້ວທຸກຄົນ ຄືຝົນຊິຕົກແລ້ວຕອນນີ້ນະພີ່ນ້ອງເນາະ. ນະພີ່ນ້ອງ ຢູ່ບ້ານແມ່ຈິດຕອນນີ້ພີ່ນ້ອງ ມືດຄຶ້ມມາແລ້ວ. ມື້ນີ້ຈະພາມາເບິ່ງກໍໜໍ່ໄມ້ທີ່ບ່າວຈິດປູກໄວ້ຢູ່ເຮືອນ. ເຮົາກໍປູກພີ່ນ້ອງ ເຮົາກໍເລີ່ມປູກ ມີປະມານສອງກໍພີ່ນ້ອງ. ປູກໜໍ່ໄມ້ໄວ້ກິນນີ້ນະພີ່ນ້ອງ ປູກໄວ້ກິນເອງຢູ່ທີ່ເຮືອນນີ້ນະພີ່ນ້ອງ ຢູ່ທີ່ອັນນັ້ນ. ຈະພາໄປເບິ່ງເລີຍພີ່ນ້ອງເນາະ ກໍໜໍ່ໄມ້ຂອງບ່າວຈິດພີ່ນ້ອງ. ນີ້ເປັນກໍທຳອິດພີ່ນ້ອງ ເປັນກໍໜໍ່ໄມ້ລ້ຽງນ້ອງນີ້ພີ່ນ້ອງ ກໍຫາກຳລັງຂຶ້ນເນາະ. ນີ້ພີ່ນ້ອງ ຫາກຳລັງຂຶ້ນເດ້ນີ້ ຈະພາມາເບິ່ງເນາະ. ນີ້ເປັນກໍທຳອິດພີ່ນ້ອງ ກໍທີສອງຈະພາເບິ່ງອີກເທື່ອໜຶ່ງເນາະ. ກໍທີສອງຢູ່ໃນສວນ ປູກໄວ້ໃນສວນ ແຕ່ສວນກໍຊິຫົກໜຶ່ງ. ຊ່ວງນີ້ມັນຝົນມັນຂຶ້ນ ມັນຈື່ນປັດ ກໍປູກຫຍັງບໍ່ໄດ້ແລ້ວພີ່ນ້ອງ. ຜັກຫຍ້າຄາຄີງກໍເລີ່ມ ອັນນັ້ນມັນຈື່ນພີ່ນ້ອງ ຈື່ນເລີຍນີ້. ນີ້ກໍທີສອງພີ່ນ້ອງ ກຳລັງຕິດໃຫຍ່ສູງເລີຍພີ່ນ້ອງ ຖ້ວມແລ້ວ. ທີນີ້ກໍຈະບໍ່ແມ່ນກໍທີສອງແລ້ວ ນີ້ເປັນກໍທຳອິດເດ້ພີ່ນ້ອງ ປູກກ່ອນເນາະ ມັນໃຫຍ່ກ່ອນ ເຫັນບໍ່? ເພາະວ່າຊິເອົາມາປູກ ມັນຈຶ່ງພໍໄດ້ກິນແນວມັນນະພີ່ນ້ອງ. ບໍ່ໄດ້ກິນແນວ ໄດ້ກິນໜໍ່ມັນເນາະ. ເພາະວ່າເຮົາກໍຢູ່ໃນເມືອງແດ່ ບ່ອນບ່າວຈິດຢູ່ກໍຊິເປັນໃນເມືອງແດ່ພີ່ນ້ອງ ມັນຫາຍາກ ປູກໄວ້ກິນເອງ ງ່າຍໆຊະເນາະ. ກໍບໍ່ແມ່ນວ່າເຖິງຈະເປັນຄັນບ້ານນອກດອກ ເປັນໃນເມືອງແດ່ພີ່ນ້ອງ. ເລີຍວ່າຕ້ອງໄດ້ປູກກິນເອງເນາະທຸກຄົນ. ເຫັນບໍ່ ມີສອງກໍທັງໝົດທຸກຄົນ ສອງ ຢູ່ນອກສອງ ນີ້ໜຶ່ງ ສອງ ເປັນສອງ ສາມແລ້ວຕອນນີ້ເນາະ. ນີ້ ຕົວນີ້ກໍແມ່ນເດ້ພີ່ນ້ອງ ນີ້ ລືມເຫັນ ທີ່ພໍ່ຈິດມາປູກໄວ້ນີ້ ເປັນສອງ ສອງກໍ ສາມກໍເທົ່ານັ້ນ. ຖືວ່າມັນເປັນມານີ້ໄວ້ພີ່ນ້ອງເອີຍ ສ່ຳຊິກິນເນາະ. ອັນນີ້ຈະເປັນກົມກອນ ຖ້າເບິ່ງເນາະ ຈະເປັນຄ້າງ ຄ້າງປູກໄວ້ຮຽບຮ້ອຍນີ້. ຊິພາເບິ່ງໝາກມັນພີ່ນ້ອງ ເລາະເບິ່ງໝາກຕໍ່. ຍາມແລງກໍບໍ່ໄດ້ໄປໃສພີ່ນ້ອງ ເຮັດເລີກວຽກເລີກງານມາກໍມາເລາະເບິ່ງສວນນີ້ຊີ້ລະ. ນີ້ສວນພີ່ນ້ອງ ສວນກົມກອນ. ຊິພາເບິ່ງໝາກ ໝາກກໍຍັງຂຽວໆຢູ່ດອກ ນີ້ ໝາກມັນພີ່ນ້ອງ ເລີ່ມສຸກ ຍັງຂຽວໆຢູ່. ນີ້ເປັນຄ້າງມັງກອນພີ່ນ້ອງ. ອັນນີ້ກໍຈະເປັນຕົ້ນກະຖິນເນາະທຸກຄົນ ເລີຍຊິເກັບໄປກິນກັບຕຳບັກຫຸ່ງເນາະ. ຕຳບັກຫຸ່ງຮຽບຮ້ອຍແລ້ວນະ ແຕ່ວ່າຈັກໜ້ອຍຊິອັດຄລິບແລ້ວຊິໄປກິນເຂົ້າ. ນີ້ຊິເປັນຕົ້ນດອກພຸດ ນີ້ທຸກຄົນ ດອກພຸດ ດອກນັ້ນແຫຼະ ດອກໄມ້ໄປບູຊາ ບູຊາຂັນໝາກເບັງຊີ້ນະເນາະທຸກຄົນ. ບັນຍາກາດຍາມແລງເນາະ ມາພາມາເບິ່ງໃນມື້ນີ້. ນີ້ໝາກມັງກອນຍັງມີອີກເດ້ພີ່ນ້ອງ ຕອນນີ້ກໍຍັງໃຫ້ເບິ່ງອີກ. ນີ້ກຳລັງເປັນ ໝາກນີ້ກໍແມ່ນເນາະ ນີ້ກໍແມ່ນນີ້ ເຍອະແຍະພີ່ນ້ອງເອີຍ. ນີ້ ມັນຊິເປັນຍາມນີ້ແຫຼະພີ່ນ້ອງ ແຕ່ລະປີຍາມຝົນນີ້ແຫຼະ ເດືອນ 6 ເດືອນ 7 ເດືອນ 8 ປະມານນີ້ເນາະ. ຝົນກໍຊິຕົກໄປແລ້ວພີ່ນ້ອງ ຕັ້ງເຂົາ ເມກເລີ່ມຕັ້ງເຂົາໄປລະ. ຕອນນີ້ຊິພາມາເບິ່ງໝານ້ອຍຂອງບ່າວຈິດທຸກຄົນ. ອັນນີ້ເດີພີ່ນ້ອງ ໂອ້ ເກີດຫຼາຍເດ້ພີ່ນ້ອງ. ນີ້ໝາຕົວນີ້ເປັນໝາຂາວ ຕົວນີ້ເປັນໝາດຳເນາະ. ແມ່ນີ້ຈະມີທັງໝົດເຈັດໂຕພີ່ນ້ອງເອີຍ ເກີດຕົວນີ້ຫຼາຍ. ໝາບ່າວຈິດມີສອງແມ່ເນາະ ແມ່ໜຶ່ງ ແມ່ນັ້ນກໍເກີດພ້ອມກັນເລີຍເດ້ພີ່ນ້ອງເນາະ. ແມ່ນີ້ເຈັດໂຕພີ່ນ້ອງ. ຕອນນີ້ມັນກຳລັງໃຫ້ນົມລູກມັນຢູ່ ຢູ່ຕົວນີ້ພີ່ນ້ອງ. ເດ້ ຊິພາໄປເບິ່ງແມ່ ຕົວນີ້ແມ່ໜຶ່ງນີ້ພີ່ນ້ອງ ນີ້ກຳລັງ ລູກເພິ່ນກຳລັງກິນນົມຢູ່. ຕົວນີ້ເປັນໝາຂາວພີ່ນ້ອງ ເບິ່ງກ່ອນ ຕາແພງຫັ້ນພີ່ນ້ອງ. ຄັບ ອັນຫູມັນຊິເປັນສີນ້ຳຕານ ສີດຳ. ຍັງມີອີກແມ່ໜຶ່ງເດ້ພີ່ນ້ອງ ຊິພາໄປເບິ່ງອີກແມ່ໜຶ່ງເນາະ. ແມ່ໜຶ່ງທາງນັ້ນນະ ທາງດ້ານນັ້ນພີ່ນ້ອງ ກອງຕາລ່າງເຮືອນ ຊິໄປເບິ່ງເນາະພີ່ນ້ອງເນາະ. ນີ້ຊິເປັນອີກແມ່ໜຶ່ງເນາະ ເກີດ ຊິພາໄປເບິ່ງແມ່ໜຶ່ງ. ນີ້ພີ່ນ້ອງ ນີ້ກໍແມ່ນເດ້. ໂອ້ໂຫ ທຸກຄົນ ເບິ່ງອີກແມ່ໜຶ່ງນີ້ທຸກຄົນ. ໂອ້ ແມ່ນີ້ເກີດຫຼາຍພີ່ນ້ອງ. ນີ້ອີກຈັກໂຕນີ້ ສອງ ນີ້ປະມານ ຄືນີ້ນະ ແມ່ບໍ່ຈິດວ່າເຈັດໂຕ ຕົວນີ້ພີ່ນ້ອງ ຄືກັນ ສ່ຳກັນນະ. ຫຼາຍ ຕົວນີ້ພີ່ນ້ອງ ເກີດໝານ້ອຍບໍ່ຈິດນະ. ມາພີ່ນ້ອງ ເຍອະແຍະມາກມາຍ ເຍອະແຍະຈິງໆ ນີ້ພີ່ນ້ອງນະ. ທັງໝົດມີສອງແມ່ນະທຸກຄົນ ອີກແມ່ໜຶ່ງ ຕົວນັ້ນກໍແມ່ໜຶ່ງນະ ເກີດລູກ. ເອົາເຂົ້າໄປເນາະ. ໂອ້ ອອກແງງ ອອກແງງ ມັນຍາກກິນນົມພີ່ນ້ອງ ລູກມັນຫຼາຍກວ່າໂຕນະ. ແມ່ເພິ່ນກໍຊ່ຳເສຍນັ້ນນະ ຖືກລູກລຸມດູດນົມ. ຕົວນີ້ ໂອ້ໂຫ ກິ້ງ ຕົວນີ້ກິ້ງບໍ່ແພ້ໝູ່ພີ່ນ້ອງ ກິ້ງອອກ ກິ້ງອອກ ບໍ່ແພ້ໝູ່. ຕົວນີ້ນ້ອຍກວ່າໝູ່ບໍ່ນີ້ນະ ມ້ວນຂາຖືກບຽດອອກ ກິ້ງອອກ ອອກ. ລູກໝາຂອງບໍ່ຈິດນະທຸກຄົນ. ຕອນນີ້ບໍ່ຈິດກັບມາຢູ່ທີ່ຫໍພັກແລ້ວທຸກຄົນ ເກືອເປັດເໝືອນເດີມເນາະທຸກຄົນນະ ເຫັນບໍ່? ເກືອເປັດມາຈົບຄລິບຢູ່ທີ່ໝ່ອງເກືອເປັດເນາະ ວັນນີ້ທຸກຄົນ. ຫຼັງຈາກວ່າທີ່ອອກມາເຮືອນ ບໍ່ຈິດອອກມາເຮືອນບໍ່ຈິດໜ້ອຍໜຶ່ງ ຫຼັງຈາກວ່າທີ່ເລີກລາເລີກການເນາະ ເກັບພາບບັນຍາກາດຢູ່ທີ່ເຮືອນມາຝາກ ແລ້ວກະພາໄປເບິ່ງລູກໝານ້ອຍພ້ອມເນາະພີ່ນ້ອງ. ລູກໝານ້ອຍຂອງບໍ່ຈິດມີປະມານສອງໂຕນະທຸກຄົນ ສອງໂຕສອງແມ່ເນາະ ແມ່ໜຶ່ງປະມານເຈັດໂຕລູກມັນພີ່ນ້ອງ. ແລ້ວກະຫຼັງຈາກນັ້ນມາແຕ່ເຮືອນ ບໍ່ຈິດກໍໄດ້ເກັບພາບບັນຍາກາດລະຫວ່າງມາແຕ່ເຮືອນນະພີ່ນ້ອງ ລະຫວ່າງແຄມທາງ ພາບບັນຍາກາດແຄມທາງ ບັນຍາກາດຢູ່ໃນຕົວເມືອງເຊໂນເນາະພີ່ນ້ອງ ງ່າຍໆຊະ ຕົວເມືອງເຊໂນ ມາໃຫ້ພີ່ນ້ອງໄດ້ເບິ່ງໃນມື້ນີ້ນັ້ນເອງທຸກຄົນ. ເປັນຄລິບຂອງບໍ່ຈິດໃນມື້ນີ້ທາງຊ່ອງຢູທູບສາຍລົມຖິ່ນເຊໂນ ໃນມື້ນີ້ນັ້ນເອງທຸກຄົນ. ສຳລັບຄລິບໃນມື້ນີ້ເນາະພີ່ນ້ອງເນາະ ເກັບພາບບັນຍາກາດເລັກໆນ້ອຍໆຢູ່ທີ່ບ້ານທີ່ເຮືອນຂອງບໍ່ຈິດມາຝາກໃນມື້ນີ້ເນາະ. ສຳລັບຄລິບນີ້ບໍ່ຈິດກໍຊິໄດ້ຈົບລົງພຽງເທົ່ານີ້ ຈົບບ່ອນທີ່ເກືອເປັດເລີຍທຸກຄົນເນາະ. ຈົບບ່ອນທີ່ເກືອເປັດແລ້ວມື້ນີ້ນະ. ຂອບອົກຂອບໃຈທຸກໆການຮັບຊົມຂອງພີ່ນ້ອງເບິດທຸກຄົນໃນມື້ນີ້ພີ່ນ້ອງ. ຈັ່ງໃດກະເນາະ ກໍຢ່າລືມພີ່ນ້ອງ ເຂົ້າມາຊົມແລ້ວກໍຢ່າລືມຊ່ວຍກົດ Subscribe ກົດໄລ ກົດແຊເນາະ ກົດກະດິ່ງແຈ້ງເຕືອນໃຫ້ກັບບໍ່ຈິດແດ່ ເພື່ອເປັນກຳລັງໃຈບໍ່ຈິດໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ບໍ່ຈິດຊິໄດ້ປິດຄລິບໃນມື້ນີ້ພຽງເທົ່ານີ້. ພົບກັນໃໝ່ຄລິບໜ້າພີ່ນ້ອງ. ບາຍບາຍ.